ສຸກສະບາຍດີ, ມື້ນີ້ຂ້າພະເຈົ້າຊິມາສອນວິທີການ Official MV ເນາະ ເຂົ້າໃນຊ່ອງເພງເຮົາ ຫຼືວ່າເວລາເຮົາຊິລົງຄລິບເນາະ. ໂອເຄ ກ່ອນອື່ນນີ້ງ່າຍໆເນາະ, ເຮົາຕ້ອງເບິ່ງ ເຮົາຕ້ອງຮູ້. ໂອເຄ ກ່ອນອື່ນເຮົາເຂົ້າໄປໜ້າອັນນີ້ເນາະ, ໜ້າຈະຫຼັກເນາະ, ໜ້າຫຼັກຂອງໂທລະສັບເຮົາ ຫຼືວ່າຄອມພິວເຕີ ວ້າວ ບໍ່ຖືກເນາະ ເວົ້າຜິດວ່າຊັ້ນ. ໂອເຄ ກ່ອນອື່ນນີ້ເຮົາເຂົ້າ ຖ້າເບິ່ງໂຄມເນາະ, ເຂົ້າໂຄມແລ້ວຈິ້ມໄປເລີຍ. ເຂົ້າໄປແລ້ວເຮົາຕ້ອງແຕ່ໃສ່ບ່ອນຢູທູບ ອັນຄອມຫັ້ນເນາະ, ແຕ່ບ່ອນຫັ້ນ ແລ້ວເຮົາກໍຕ້ອງພິມເນາະ. ໂອເຄ ແຕ່ເລີຍ ແລ້ວເຮົາກໍພິມເພງເນາະ, ຊື່ເພງເນາະ. ໂອເຄ ເຮົາຕ້ອງພິມ ຜິດອີກແລ້ວ. ເຮົາຕ້ອງພິມກູເກີກ່ອນເນາະ, ກູເກີ ແລ້ວເຮົາກໍເຂົ້າໄປກູເກີນະ, ກູເກີ ແລ້ວເຮົາຕ້ອງເຂົ້າໄປພິມວ່າ ຊື່ເພງເນາະ. ຂ້າພະເຈົ້າພິມເພງມີຊື່ວ່າ ບັກຂີ້ໄຮ່ເນາະ, ເພງທີ່ຂ້າພະເຈົ້າມັກຊ່ວງນີ້ເນາະ. ໂອເຄ ພິມໄປເລີຍ ແລ້ວມັນຈະອອກເນາະ ໜ້າຕາເນາະ, ມັນອອກແລ້ວ ເຮົາຕ້ອງເຂົ້າໄປ ແລ້ວເຂົ້າໄປແລ້ວເຮົາຕ້ອງເລື່ອນລົງມາເນາະ, ຕົວຢ່າງເນາະ, ເລື່ອນລົງມາແລ້ວເຮົາຕ້ອງ ນີ້ເຫັນຮູບມາແບບນີ້ເນາະ, ນີ້ເຫັນຮູບມາແລ້ວ ຈະເນາະ ແຕະກົດຄ້າງດົນໆເນາະ ຢູ່ຮູບຫັ້ນເນາະ, ຢູ່ລຸ່ມຮູບຫັ້ນ ບ່ອນອັນນີ້ເນາະ. ແລ້ວເຮົາທີໜຶ່ງກໍບໍ່ແມ່ນເນາະ, ອັນທີໜຶ່ງນີ້ມາເປີດໄປເທັບ, ອັນທີສອງກໍເປີດໄປສ່ວນຕົວ ຫຼືວ່າອັນທີສາມນະກໍເລັ່ງຂອງເລັ່ງ ຫຼືວ່າອັນທີສີ່ ອັນທີຫ້ານີ້ເນາະ, ທີຫົກ ເຮົາຕ້ອງເຂົ້າໄປທີ່ອັນຄັດລອກລິງເນາະ, ຄັດລອກລິງຂໍ້ຄວາມເນາະ, ຄັດລອກແລ້ວ ໂອເຄ ເຮົາກໍອອກໄປເນາະ. ອອກໄປເລີຍ ແລ້ວເຮົາກໍເຂົ້າໄປ ເຂົ້າຢູ່ໃສກໍໄດ້ເນາະ, ແຕ່ວ່າຂ້າພະເຈົ້ານັ້ນຕ້ອງເຂົ້າໃນຂໍ້ຄວາມເນາະ. ໂອເຄ ແຕະໄປເລີຍ ເຂົ້າໄປ ແລ້ວເຂົ້າໄປທີ່ເລກບວກຫັ້ນເນາະ, ກົດໄປເລີຍ. ແລ້ວເຮົາກໍຕ້ອງລຶບຕົວນີ້ອອກກ່ອນເນາະ, ລຶບໃຫ້ເບິດເນາະ, ແລ້ວກໍວາງໃສ່ນີ້ເນາະ. ວາງເລີຍ ຈັບໄດ້ ມັນໄດ້ແລ້ວ. ວ່າເຮົາຕ້ອງລົບເນາະ, ຕົວໃດເຮົາຕ້ອງການນະ, ຕົວນີ້ເຮົາລົບອອກ, ເຮົາຕ້ອງການແຕ່ Official My MV ເນາະ. ໂອເຄ ກ່ອນອື່ນຊຸມນີ້ນີ້ເຮົາລົບເບິດເນາະ, ເພາະວ່າເຮົາຊິຕ້ອງການຕົວນີ້, ເຮົາຊິລົງຄລິບວິດີໂອຫັ້ນນະ, ລົງໃນໃຕ້ຄລິບຂອງຂ້າພະເຈົ້າ. ສົມມຸດວ່າມີເພງອີ່ຫຍັງເນາະ, ໃຜຊິໃຫ້ໄວ້ຕົວນີ້ເນາະ, ເພາະວ່າຫຼາຍຄລິບ ແຕ່ລະຄລິບ ເພງຂອງຄົນໃດ ຫຼືວ່າຂອງໃຜກໍມີເນາະ ຕົວນີ້ເນາະ. ແຕ່ວ່າຂ້າພະເຈົ້າບາງຄົນບໍ່ເຄີຍຮູ້ ບໍ່ເຄີຍເຫັນເນາະ ບໍ່ເຄີຍເຮັດ, ແຕ່ຂ້າພະເຈົ້າຕ້ອງມາສອນມື້ນີ້ເນາະ ໃຫ້ຮູ້ນຳກັນເນາະ. ໂອເຄ ເຮົາຕ້ອງຄັດລອກຕົວນັ້ນນີ້ຄືນ ແລ້ວເຮົາກໍຕ້ອງອອກແຕ່ຂໍ້ຄວາມນີ້ເນາະ ອອກໄປ. ອອກໄປແລ້ວ ເຮົາຕ້ອງເຂົ້າໄປຢູທູບເນາະ. ໂອເຄ ເຂົ້າໄປເລີຍ ເຂົ້າໄປແລ້ວ ເຮົາຕ້ອງເຂົ້າໄປທີ່ປ່ຽນບັນຊີເນາະ. ຂ້າພະເຈົ້າປ່ຽນບັນຊີ ເຂົ້າໄປທີ່ບັນຊີຕົວເອງວ່າຊັ້ນເນາະ. ໂອເຄ ເຂົ້າໄປເລີຍ ເຂົ້າໄປແລ້ວເຮົາເຂົ້າບົນຮູບເນາະ ແລ້ວກໍເຂົ້າໄປທີ່ວິດີໂອຂອງຊັ້ນນີ້ເນາະ ເຂົ້າໄປທີ່ຕົວນີ້ເນາະ. ຄົນກຳລັງຕິດຕາມກໍຫຼາຍຂະໜາດເນາະ 44,700 ວ້າວ ບໍ່ຖືກວ່າຊັ້ນເນາະ ເວົ້າຜິດ. ນີ້ເນາະ ຂ້າພະເຈົ້າຕ້ອງເຂົ້າໄປທີ່ນີ້ ຜູ້ແດງ ເພງນ້ຳງ່ອນນີ້ເນາະ ຕົວນີ້ນີ້ເນາະ. ເຂົ້າໄປແກ້ໄຂເລີຍ ຈິ້ມໄປຫັ້ນແກ້ໄຂ ແລ້ວກໍເຂົ້າໄປທີ່ຕົວນີ້ເນາະ ນີ້ ແລ້ວບ່ອນຊື່ເນາະ ຊື່ເພງ ຊື່ອີ່ຫຍັງກໍແລ້ວເນາະ. ແຕ່ບ່ອນນີ້ຂ້າພະເຈົ້າຊິວາງເນາະ ເພາະວ່າແຕ່ລະຄລິບຂອງທຸກຄົນ ຫຼືວ່າຄລິບຂອງຜູ້ໃດມັກສ້າງຊ່ອງທູເບີເນາະ ຢູທູບທູເບີນະ ເຮົາກໍວາງນີ້ ເຮົາວາງບ່ອນນີ້ເນາະ ວາງແລ້ວເຮົາບັນທຶກໃສ່ນີ້ເນາະ ແລ້ວກໍເຮົາກໍເຂົ້າໄປຕົວເພງເມື່ອກີ້ເນາະ ວ່າມີຫຼືບໍ່ ວ່າເຫັນຫຼືບໍ່ເນາະ. ເຂົ້າໄປເລີຍ ໂອເຄ ເຮົາຕ້ອງຫາເນາະ ຫາວ່າຄລິບເພງຕົວເຮວາງໃສ່ເມື່ອກີ້ມັນເພງຫຍັງເນາະ. ແຕ່ຂ້າພະເຈົ້າຕ້ອງຫາກ່ອນ ຊອກຫາກ່ອນວ່າ ເຫັນແລ້ວເນາະ ເຂົ້າໄປນີ້ເພງເນາະ ຊື່ເພງເຊີນທ່ຽວເມືອງ ເຊີນທ່ຽວ ມສ ນ້ຳງ່ອນ ວ່າຊັ້ນ. ເນາະ ເຮົາຖ້າເນາະ ເນັດເຮົາຊ້າວ່າຊັ້ນນະເນາະ. ນີ້ເນາະ ນີ້ເຮົາຕ້ອງເຂົ້າໄປທີ່ຕົວນັ້ນ ເຫັນບໍ່ ມັນອອກມາແລ້ວເນາະ ມັນໄດ້ຈິງເນາະ ໄດ້ຜົນເນາະ. ຖ້າບໍ່ເຊື່ອ ຢາກຮູ້ຢາກເຫັນ ຕ້ອງຖາມ ຖືວ່າບໍ່ເຂົ້າໃຈ ຖາມຂ້າພະເຈົ້າໄດ້ ແຊັດນະ ດຽວຊິບອກເບີ 020 994 7978 ເນາະ. ໂອເຄ ຂອບໃຈ ເປັນ ຫຼັງຂອງຂ້າພະເຈົ້າວ່າຊັ້ນເນາະ. ໂອເຄ ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບແດ່ເດີ ບໍ່ໃຫ້ພາດຄລິບຕໍ່ໄປວ່າຊັ້ນ. ຂໍຂອບໃຈ.